ເອົາແທ້ໆເລີຍວ່າ ຢອຍ ແທງແທ້ເລີຍອະ ແທງເລີຍ ໃສ່ເບິ່ງອຸປະກອນແທງດູ ອຸປະກອນແທງດູ ເອີຍ ມີຂອງແທ້ນະ ບອກຄົນວ່ານີ້ມັນໜ້າຈະຖືກຍິງຫຼາຍນັດນະ ຄື ຈັບຄືກັນນັ່ງ ນີ້ ສຳບາຍດີເນາະ ກໍຕອນນີ້ດຽວຈະພາທຸກໆຄົນມາເບິ່ງການຖ່າຍທຳເບື້ອງຫຼັງການສືບຫາເຊື້ອໄວຣັສໂຄໂຣນາ. ອັນນີ້ພວກເຮົາກໍໄດ້ດັອກເຕີໃຫຍ່ມາຊ່ວຍເນາະ. ຂ້ອຍໂລ່ງແດ່ເຮີ້ຍ. ມາເຂົ້າເລື່ອງເຂົ້າລາວ ມື້ນີ້ມາສະແດງເປັນຫຍັງ? ມື້ນີ້ສະແດງເປັນຄົນເສຍຊີວິດ. ເປັນການສະແດງທີ່ແອັກຕິງຈະຍາກກວ່າໝູ່ເນາະ ແມ່ນ ຈະເປັນສິ່ງທີ່ຍາກທີ່ສຸດ. ເຮົາຕ້ອງການ ປົກກະຕິເຄີຍສະແດງແບບເສຍຊີວິດແບບນີ້ບໍ່? ບໍ່ ລາວບໍ່ເຄີຍຄິດເລີຍ. ກໍມື້ນີ້ພວກເຮົາໄດ້ມາຖ່າຍທຳເປັນຄອນເຊັບໂຄໂຣນາ ແລ້ວກໍມີຄອນເຊັບການສືບຫາຄະດີເນາະ. ດຽວຈະໃຫ້ທຸກຄົນເບິ່ງພາບບັນຍາກາດວ່າ ອັນຈະຖ່າຍທຳແບບໃດ. ດຽວຈະໃຫ້ເບິ່ງການເຊັດເຄື່ອງກ່ອນເນາະ. ມື້ນີ້ພວກເຮົາມີອຸປະກອນມາຫຍັງແດ່ໃນການກະກຽມເນາະ. ອັນນີ້ແມ່ນ ດຽວເຮົາຈະປະກອບສ້າງມາຫຍັງໂຕນີ້? ອັນນີ້ມັນເລືອດ ເລືອດໝູ ເລືອດ ຄາດຕະກຳ ເລືອດປອມ. ຮະ? ເລືອດປອມໂຕນີ້ ເລືອດປອມ. ໃສ່ແປ້ງ ແປ້ງກາເຟ ແລ້ວກໍ ດຽວເບິ່ງກ່ອນ ສີອາຫານ ແປ້ງກາເຟ ແປ້ງ ມີແປ້ງ ມີກາເຟ ກາເຟ ມີສີອາຫານ. ໂອ້ ຄືເລີຍເດ້ນີ້ນະ. ເອົາເຄື່ອງໃນໄກ່ ເຄື່ອງໃນເປັດມາລອຍຊະນີ້ນະ ເປັນເລືອດແປ້ງເລີຍນີ້ນະ. ກຽມຕົວມາດົນບໍ່ ສຳລັບອີມາສະແດງກັນ ຕອນນີ້ ຕອນນີ້ມັນມືດ ມັນມືດ. ມີການຕຽມໂຕໄດ້ທີ່ວ່າຈະໄດ້ມາຮັບບົດບາດເປັນຄົນທີ່ຖືກຂ້າໃນຕອນນີ້. ໄດ້ໄປຊ້ອມດຳນ້ຳມາເນາະ ຕ້ອງໄດ້ກັ້ນຫາຍໃຈປະມານຊົ່ວໂມງໜຶ່ງ ແຕ່ວ່າເຮົາເຮັດໄດ້ແລ້ວໃນ 30 ນາທີ ແຕ່ວ່າບໍ່ຮູ້ວ່າຖ່າຍແທ້ມັນຊິໄດ້ບໍ່. ກ່ຽວຫຍັງກັບດຳນ້ຳ? ເອົາກັ້ນຫາຍໃຈເດ້ ຄົນຕາຍກໍຕ້ອງແບບ ສົມບົດບາດເດ້ ສົມບົດບາດ. ແຕ່ວ່າຕອນຄັນວ່າກາຍ 30 ເຮົາຕ້ອງປຸກເລີຍ. ໂອ້ ແທ້ກໍບໍ່ໄດ້ແທ້ໆ. ນີ້ກໍເປັນທັງນັກສະແດງ ເປັນທັງຜູ້ຊ່ວຍມືກ້ອງ ເປັນທຸກສິ່ງທຸກຢ່າງ ແລ້ວກໍເປັນແຟນແອມແດ່ແມ່ນນະ. ບາງມື້ກໍບໍ່ເປັນ. ນີ້ ເອົາເລີຍ ຄລິບນີ້ອອກໄປ ເຮົາໄປແກ້ຕົວເອງເດີພີ່ເດີ. ນີ້ແກະລອງສຽບ ດຽວມາໃຫ້ເບິ່ງອຸປະກອນປະກອບສາກເນາະ ວ່າພວກເຮົາມີການລົງທຶນຂະໜາດໃດເນາະ. ອັນເກັບອັນນັ້ນ ອັນນີ້ກໍຈະເປັນປອກລູກປືນ ກ່ອນ ປອກລູກປືນຂອງແທ້ເດ້ນີ້ເນາະ. ໂຕນີ້ແມ່ນເຮົາຕ້ອງໄດ້ຊື້ລູກປືນມາ ແລ້ວເຮົາຕ້ອງໄປຍິງກ່ອນ. ອໍ ມັນຫຼາຍລ້ານເຕີບເລີຍໂຕນີ້ ກ່ອນເຮົາຊິໄດ້ລູກໂຕນີ້ມາ. ເຮົາຕ້ອງໄດ້ຊື້ລູກປືນມາ ແລ້ວໄປຍິງກ່ອນ. ເອົາ ລື່ນໃຫ້ໝົດ. ກະອັນນີ້ເປັນປອກລູກປືນ ປອກລູກປືນສັ້ນນີ້ບໍ? ລູກປືນສັ້ນ 9 ມມ 9 ມມ 9 ມມ ແບບຍິງໄກບໍ່ໄດ້ແມ່ນນະ? ກໍໄດ້. ເອົາ 9 ມມ ນີ້ ພາມ 9 ມມ ເບິ່ງລອງມາແທກເບິ່ງ. ອັນນີ້ຈັກ ມມ? ອັນນີ້ໜ້າຈະປະມານ 12 ມມ. ເອີຍ ອີແບບຂອງຕົວຍາວຫັ້ນແຫຼະ. ເອີຍ ບໍ່ ອັນນີ້ປະມານ 12 ມມ. ອັນນີ້ເດ້. ເອົາ ອັນນີ້ມັນລຸ້ນໃດນີ້? ນັ້ນເດ້ ລູກຊອງ. ອໍ ອັນນີ້ລູກຊອງ. ອໍ ອັນເຂົາເຈົ້າອັນ ບໍ່ ລູກຊອງແມ່ນອັນເຂົາ ສ້າງມາຍິງ ລູກຊອງ ລູກຊອງ 10 20 30 ກະລິດ. ອັນນີ້ໂຕຂອງໃນສາກເນາະ. ອັນນີ້ມັນລູກປືນ. ດຽວຈະໃຫ້ທຸກຄົນເບິ່ງວ່າມັນມີດ້ານ. ເຮີ້ຍ ບີ ຈັບໃຫ້ເບິ່ງເບິ່ງດູ. ມາເຮົາຕຽມຈັບລູກປືນ. ດຽວໃຫ້ເບິ່ງ. ໂຊ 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 ໂຊ. ເຫັນ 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 ເຫັນ. ໂຊໜຶ່ງ. ອັນນີ້ກໍເປັນລູກປືນທີ່ເຮົາມາໃຊ້ປະກອບສາກເນາະ. ໂອເຄ ແລ້ວກໍມີຫຍັງຕື່ມ? ອັນນີ້ໄຟສາຍ ໄຟສາຍອັນນີ້ ຄັນຖ້າວ່າອີໄປໃສ່ນີ້ກໍພະຍາຍາມບໍ່ຕ້ອງເອົາຕິດໂຕ. ໂຕນີ້ແມ່ນໄຟສາຍຂອງອ້າຍຢອຍ ເອົາໄປໄຕ່ກົບໄຕ່ຂຽດຄ່ຳ. ຫັ້ນແຫຼະ ຄັນໃຜຊິໄປ ພະຍາຍາມເຂົ້າໝົກ ອັນ ຄັນຊິໄປໃສ່ນີ້ພະຍາຍາມບໍ່ຕ້ອງເອົາຕິດໂຕ. ກໍຖາມຕໍ່ ເປັນຫຍັງ? ເປັນຫຍັງ? ມັນຈະໄປຊ້າ. ເປັນຫຍັງໄຟສາຍ? ແບບນີ້ກໍໄດ້ວະ ແບບນີ້ກໍໄດ້ວະ. ຖືວ່າດຽວຄົບແລ້ວເນາະ. ຕອນນີ້ພວກເຮົາມີທັງລູກປືນ ມີທັງ ພໍ່ປືນ ແມ່ປືນ ມາທັງຄອບຄົວເລີຍ. ຍັງປືນ ຍັງປືນ ປືນບໍ່ມີເທື່ອ. ປືນເຮົາບໍ່ໄດ້ໃສ່ບໍ? ມີແຕ່ເອົາລູກເອົາແລ້ວ. ຖ້າແຟນເຮົາມາກໍແມ່ນ ເພາະວ່າ ມີກັນ. ເນ່ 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 ເນ່. ຖົງມື ຖົງຕີນ ນີ້ ຖົງມື. ຖືກແລ້ວ ແມ່ນແລ້ວ ຖົງມືນະ. ຖົງມືນີ້ ສຸພາບສະຕີບາງຄົນໃຊ້ບໍ່ຖືກວິທີເນາະ, ບາງຄົນເອົາໄປໃຊ້ບໍ່ຖືກວິທີ. ບາງຄົນເອົາໄປສຸບສະຕີມັນບໍ່ຖືກ. ແມ່ນບໍ່? ມັນຕ້ອງສຸບໃສ່ມື. ແມ່ນບໍ່? ເອີ ສຸພາບສະຕີນະຄັບ. ເອີ ບາງທີໃຊ້ບໍ່ຖືກ ໃຊ້ບໍ່ຖືກວິທີຫັ້ນນະ ບາງຄົນ. ເຂົ້າໃຈບໍ່? ເຂົ້າໃຈບໍ່? ເຂົ້າໃຈ. ອະໄລວະ? ຄິດວ່າຊິມີແມ່ນຫຍັງລີ້ລັບໆ. ແລ້ວກໍອັນນີ້ເປັນຫຍັງເກາະນີ້? ຕົວນີ້ແມ່ນຫຍັງ? ແບບ ຮະ? ເອົາໄວ້ຄີບລູກປືນໃສ່ນະ. ອໍ ຄີບລູກປືນ. ນັ້ນຫວາ? ຂ້ອຍວ່າເຮົາຕັ້ງໜ່ວຍສືບສວນສອບສວນເລີຍບໍ? ເອີ ຄົບໝົດເລີຍເດ້. ນີ້ມັນຄົບໝົດທຸກສິ່ງທຸກຢ່າງ. ຄລິບທີ່ແລ້ວມັນເປັນຫຍັງເກາະ? ຮະ? ຄລິບທີ່ແລ້ວເປັນວິສະວະກອນ. ເອີ ທີ່ເປັນວິສະວະກອນ. ເຊື່ອເລີຍວ່າຖ່າຍວິດີໂອນີ້ແລ້ວຈົບນີ້ປຸບ ມີຫຼາກຫຼາຍສາຂາອາຊີບທີ່ເຮົາຈະສາມາດເລືອກເຮັດໄດ້. ເປັນໜ່ວຍສືບສວນສອບສວນກໍໄດ້, ໃຜຕ້ອງການຢາກໃຫ້ເປັນສອບສວນຢູ່ບ້ານກໍໄດ້. ດຽວພວກເຮົາໄປ ມີທີມງານໄປຄົບໄຟແສງສີ. ແຕ່ກັບໄປນີ້ເມຍຊິສອບສວນເລື່ອງທີ່ນາ ໂຄໂຣນາ. ຊິຖ່າຍຕົວໃດກ່ອນ? ເອົາຫຍັງກ່ອນ? ເອົາຍ້ອຍ ໃຫ້ບີຕາຍເນາະ. ເອົາຍ້ອຍໝົດນີ້ເລີຍຫວາ? ບີຕາຍ. ຮະ? ໝົດນີ້ເລີຍຫວາ? ດຽວ ບີ ມັນຊິບໍ່ອອກຕິນີ້ນະ? ແຕ່ວ່າ ບີມັນຕ້ອງສະແດງຕາຍສະພາບນີ້ຫວາ? ເອີ ຖ້າກະຕາຍຍັງວ່າຂຶ້ນອືດແລ້ວຊັ້ນນະ. ນອນຕາຍແລ້ວ. ໂຕຄ້າຍໆ ຄ້າຍເປັນຄອນເຊັບໂຄໂຣນາກັນເນາະ. ໂອເຄ ລູກບີຕາຍເນາະ ແລ້ວເຮັດແຈະເລືອດດັງໃຫ້ມັນອອກເລືອດດັງໜ້ອຍໜຶ່ງ. ບີ ເອົາເລືອດດັງມາ. ໂຕເອົາຝ້າຍຫັ້ນ ຢູ່ໃສ? ຝ້າຍໄປຈິຝ້າຍ ແລ້ວກໍເອົາເຂົ້າມາໃສ່ຫຼອດອັນນີ້ເພື່ອເອົາໄປວິໄຈຊີ້ນະ. ມີຫຼອດວິໄຈອີກ? ຄົບ ເຮົາກໍເປັນໜ່ວຍສອບສວນແນ່ນອນແລ້ວນີ້ ບໍ່ຖ່າຍເປັນມືກ້ອງລະ ຄົບລະ. ເປັນຫຼອດໜຶ່ງ. ບີຕ້ອງນອນບ່ອນໃດ? ຢູ່ນີ້ຫວາ? ແຈະພຸ້ນເລີຍ ແຈະພຸ້ນເລີຍ. ເອີ ໄປຕາຍຢູ່ບ່ອນອັນສະບາຍກໍບໍ່ໄດ້ເນາະ ຕ້ອງຕາຍຢູ່ບ່ອນຄັບແຄບອີກບີ. ຕ້ອງຕາຍບ່ອນ ນີ້ກ່ອນເລີຍ. ເອີ ເອົາບ່ອນນີ້ກໍໄດ້. ໂອ້ຍ ເລືອກທີ່ຕາຍອີກ. ປົກກະຕິກໍເຄີຍຊື້ຕຸກກະຕາໃຫ້ແຟນຢູ່ບໍ່? ເຄີຍ. ເອີ ຊື້ໃຫ້ຈັກເທື່ອ? ຊື້ໃຫ້ຫຼາຍເທື່ອ ອອກໂຕປະມານສີ່ຫ້າໂຕ. ມີແຕ່ແອມທີ່ບໍ່ໄດ້. ແມ່ນແລ້ວ. ເອີ ແໝ ສຽງປ່ຽນແລ້ວ ສຽງປ່ຽນເລີຍ ສຽງປ່ຽນເລີຍ. ເອີ ຢ່າສຽງສູງ. ເອົາລະ ຕອນນີ້ກໍກຽມຕົວທີ່ຈະຖ່າຍທຳແລ້ວເນາະ ເພາະວ່າຈະມີຜູ້ຊ່ຽວຊານນຳກັນສອງຄົນເນາະ ມີທັງດັອກເຕີຢອຍ ແລ້ວກໍດັອກເຕີກູດເນາະມື້ນີ້. ນອນ ນອນທີ່ບີ ນອນຕົວຫົວ ໄອ້ບີ ຊິວະ? ເອີ ຊິວະ? ຂ້າມມາວົງນີ້ ຂ້າມມາວົງນີ້ ເອີ ແໝ ນີ້ກໍໄດ້ ຢືນຊິ ແຕ່ວ່າໜ້າຕ້ອງໄປວົງນັ້ນ. ໂອເຄ ດຽວຈະເອົາອັນ ຕາຍແບບອັນແບບນີ້ບໍ່? ເອີ ຕາຍແບບ ຫາກະຕາຍເມື່ອກີ້ຂຶ້ນອືດແລ້ວ ທ້ອງເບັງແລ້ວເສຍ. ມັນກໍອີ່ລາອອກຢູ່. ເລີ່ມຄື ຄືເລີຍ ແມ່ນເລີຍ. ຢູ່ນີ້ມາ ຕົງນີ້ມາ. ເອີ ຢູ່ຕົງນັ້ນ ຢູ່ຕົງນັ້ນ. ຈະຈັບປິດຕາ ຫຼັບຕາເດີ. ໜຶ່ງ ສອງ ສາມ. ໂອເຄ. ຕີຕາຍເນາະ. ເອີ ລືມຕີຕາຍເນາະ. ແມ່ງສຸດຍອດ ແບບເຮົາຕ້ອງໄດ້ຊ້ອມກັ້ນໃຈມາ ແບບວ່າ ເອີ ນະ ຖ້າເຮົາບໍ່ໂປຣເຟສຊັນນອລແທ້ໆ ເຮົາກໍຈະເຮັດບໍ່ໄດ້ສາກນີ້. ຖືໄວ້ສຳລັບຈະສະແດງສາກນີ້ ຕ້ອງຝຶກກັ້ນໃຈກ່ອນຢູ່ບ້ານສີ່ມື້. ດຽວເດີ ດຽວເດີ. ເອີ ເດີ. ໜຶ່ງ ສອງ ສາມ ໄປ. ເປັນບໍ່? ເປັນຫຍັງ? ກາງມັນຕ່ຳບໍ່ໄດ້ເນາະ. ສັ່ນ ສັ່ນຫວາ? ຮຽບຮ້ອຍ ເອົາເລືອດໄປວິໄຈແລ້ວ. ຕາຍນີ້ມີແຕ່ກໍລະນີດຽວ ແຟນແທງຕາຍ. ເອີ ໄປແລ້ວ ໄປແລ້ວ. ອັນນີ້ນີ້ເຫັນຜູ້ສາວລາວຍ້ອຍ ບໍ່ໄດ້ກ່ຽວຫຍັງກັນ. ອັນນີ້ມັນເລືອດຫື່ນ ເລືອດຫື່ນ ເອີ ເອົາເລືອດຫື່ນມາແຕ່ ເອົາເປັນເຈົ້າ ຂ້າຈະຂ້າແກ ມາຂ້າພະເຈົ້າເຈົ້າໃນວັນນີ້. ເຮີ້ຍ ເຈົ້າຢ່າພູດຢ່າງນັ້ນ ຂ້າຈະຂ້າເຈົ້າໃນນາມເປັນສິດຂອງຂ້າ ປາດນ້ຳເຫັນກະທັ່ງລອຍ. ເຈົ້າຢ່າພູດແບບນັ້ນແມ່. ເຈົ້າຢ່າພູດແບບນັ້ນແມ່. ຈິງໆແລ້ວ ເອີ ເຮົາເມື່ອກີ້ແລ້ວກໍແລ້ວ. ຈິງໆແລ້ວ ອັນເຮົາມາຖ່າຍອັນນີ້ ວິດີໂອນີ້ ມັນບໍ່ໄດ້ກ່ຽວກັບອັນຂ່າວໄວຣັສໂຄໂຣນາ ໂອຮອກໂອຮານດອກ. ເພາະວ່າມື້ນີ້ຫັ້ນມາຖ່າຍແບບສົບແບບທີ່ຕາຍນີ້ກໍຄືລັກເບິ່ງຜູ້ສາວຂ້າງເຮືອນ ແລ້ວຄວາມດັນເລືອດຂຶ້ນຕາຍ ກໍເລີຍມາສະໜິດທຸດສົບຊື່ໆ. ເອົາຄວາມຈິງ ເອົາຄວາມຈິງ. ເອີ ຄວາມຈິງ. ເອົາຄວາມຈິງກ່ອນ. ຄວາມຈິງເລື່ອງຫຍັງ? ເອົາເລື່ອງແອມ. ເອົາຄວາມຈິງທີ່ ບໍ່ ນັບ ໜຶ່ງ ສອງ ສາມ ເອົາໃໝ່. ເອີ ຄວາມຈິງ ມື້ນີ້ ໂອເຄ ກະທີ່ຈິງແລ້ວ ມື້ນີ້ກັບພວກເຮົາມາຖ່າຍເປັນຄອນເຊັບອັນນັ້ນຫັ້ນແຫຼະ. ທີ່ຈິງມີສອງຄອນເຊັບເນາະ ຄອນເຊັບໜຶ່ງວ່າເລື່ອງການສືບສວນສອບສວນ ແລ້ວກໍຄອນເຊັບ ພໍດີມັນຊ່ວງນີ້ມັນຖືກຕາມກະແສເດ້ ໜ້າຈະອອກຊະເນາະ ອັນນັ້ນ ອັນຖືກຕາມກະແສອັນໄວຣັສໂຄໂຣນາແດ່ຫັ້ນນະ ກໍເລີຍວ່າຖ່າຍຕາມກະແສຊີ້ຊະ. ແມ່ນແຫຼະ ອັນນີ້ແມ່ນເຮົາຖ່າຍກ່ຽວກັບ ກະໂຄໂຣນາ ໂຄໂຣນາ ແລ້ວກະ ສືບສວນສອບສວນ ສືບສວນສອບສວນເນາະ. ແຕ່ວ່າແບບວ່າທີ່ເຮົາເວົ້າອອກມານີ້ແມ່ນຢ້ານແບບວ່າຄົນຈະເອົາໄປເຮັດແບບ ແມ່ນ ເປັນກະແສຫຍັງກັນຫັ້ນນະ. ແບບບາງຄົນຄິດວ່າ ໂຄໂຣນາມາໂລກເຮົາບາງແທ້ບໍ່ ແມ່ນ ກະແທ້. ດຽວໆ ຢ່າໄປກັນໃຫຍ່ເດີ. ບໍ່ແມ່ນ ບໍ່ມີ ບໍ່ມີ ເປັນພຽງຂ່າວລືຊື່ໆ. ແຕ່ວ່າກະຢ່າລືມແບບໄປໃສມາໃສກະໃສ່ຖັງອອກຊີເຈນປ້ອງກັນໄວ້ກະດີ ຜ້າປິດປາກ ຜ້າປິດປາກປ້ອງກັນໄວ້ກະດີ. ບ່ອນຊຸມ ບ່ອນຄົນແອອັດ ບ່ອນຊຸມນຸມບໍ່ຊີ້ນະ. ອັນນີ້ບໍ່ແມ່ນວ່າໃສ່ປຸບແລ້ວເປັນຜູ້ຊ່ຽວຊານປຳ ບໍ່ແມ່ນເນາະ ກະແບບຕາມໄດ້ຮຽນມາຕາມກູໂກ້ຊີ້ ກູໂກ້ ກູໂກ້. ປຶ້ງ ແບບອັນນີ້ແບບເປັນການຕຽມການນະ ແບບຄ້າຍໆແບບຜູ້ຈະເສຍຊີວິດ ກູຕ້ອງມານຳຕຽມການເອງນະ ກູຕ້ອງເຊັດເອງ ທຸກຢ່າງ ແບບເປັນການຕຽມຕົວຕາຍ ເຂົາເອີ້ນວ່າ. ກໍຖືວ່າແລ້ວໄປເມື່ອກີ້ ສຳລັບຊີນໂຄໂຣນາ ຜ່ານພົ້ນໄປໂດຍດີ. ຕໍ່ໄປນີ້ກໍອີເປັນການຖ່າຍທຳຄາດຕະກຳຕໍ່. ຕາຍຍັງໂຄໂຣນາບໍ່ພໍ ຍັງຖືກຍິງອີກຕື່ມ. ໂອ້ ຊີວິດນີ້ລັນທົດເຫຼືອເກີນ. ໂອ້ ວ່າຊັ້ນ ຖ່າຍແມ່ນຫຍັງກັນຮູ້ ວ່າຊັ້ນ ແອມ ຖ່າຍແມ່ນຫຍັງກັນຮູ້ ວ່າຊັ້ນ ເປັນຕາຢ້ານແທ້ວ່າ ວ່າຊັ້ນ. ເຮີ້ຍ ຈົມຄອນແຟນກໍເປັນ ນີ້ ຖ່າຍໄວ້ແລ້ວກໍ ເອີຍ ເອີຍ ບໍ່ເຫຼືອແລ້ວ. ມື້ນັ້ນ ມື້ນັ້ນ ມື້ໃດ? ດຽວ ມື້ນັ້ນ ມື້ເຮົາຖ່າຍອັນນັ້ນ ຢ່າໃຫ້ເວົ້າ ຢ່າໃຫ້ເວົ້າ ເອົາບ້ານແຕກສະແລກຂາດກັນເລີຍ. ມືເອຟເຟັກ. ເອີຍ ເດ້ ເປັນເລື່ອງ ເປັນເລື່ອງ ເອີຍ ເອີ ກໍເຂົ້າເລື່ອງເຂົ້າລາຍ ອັນນັ້ນກໍເອົາໄວ້ ເລື່ອງນັ້ນນະ ເລື່ອງໂຕກໍຄືກັນ ມີສຸປາກ ເອີຍ ເຮົາສອງຄົນ ເຮົາສອງຄົນ ເຮົາ ສະເພາະເຮົາສອງຄົນ ໜຶ່ງ ສອງ ຟ້າວ ສອງຄົນ ເຮົາຟ້າວຍິງກັນເທື່ອ ຍິງຍ່ອຍ ຕ້ອງມີຜູ້ທີສາມ ສອງຄົນໄປຍິງຍ່ອຍ ຕ້ອງມີຜູ້ທີສາມເຂົ້າມາຮ່ວມມື. ມື້ນີ້ເໝືອນຍ່ອຍໄດ້ຍິງເລີຍ ຍິງບໍ່ເກີນທ້າຍເລີຍ. ອັນນີ້ດຽວຈັດສາກອັນທີ່ວ່າຄາດຕະກຳເກີດຂຶ້ນ. ເຮີ້ຍ ໄອ້ຍອດ ປົກກະຕິຖືກຍິງນີ້ເລືອດມັນບໍ່ນ້ອຍປານນີ້ຕິ? ແມ່ນ ເລືອດມັນດາດແຂນຊື່ໆອະ ມັນຕ້ອງ ເອີ ມັນຕ້ອງແບບເວລາຍິງປຸບນີ້ ເວລາຄົນຕາຍປຸບ ເລືອດມັນຈະຄ່ອຍໄຫຼອອກ ໄຫຼອອກກໍ ມັນກໍຕ້ອງຊຶມຫຼາຍໜ້ອຍໜຶ່ງ. ບໍ່ ອັນນີ້ຍິງດາດດັງຊື່ ໂອ້ຍ ແລ້ວມັນໄຫຼ ແມ່ນບໍ່ຢາກຄູ່ມືປືນຜູ້ນັ້ນກໍນັ້ນແຫຼະ ຍິງປືນຍິງດາດດັງ ເຖີນະ ເຖີ ປ່ຽນເສື້ອກໍໄດ້ ປ່ຽນເສື້ອ ແກະຈັງຫວະນີ້ເລີຍ ໂຊພຸງ. ເອົາແທ້ໆເລີຍວ່າ ຍອຍ ແທງແທ້ເລີຍອະ ແທງເລີຍ. ໃສ່ເບິ່ງອຸປະກອນແທງດູ ອຸປະກອນແທງດູ. ເອີຍ ມີຂອງແທ້ນະ ທຸກຄົນອາດຈະບໍ່ເຊື່ອ ຍອຍລອງແທງເບິ່ງດູ. ລອງປິ່ນໜ້າເບິ່ງນີ້ ເອີ ມັນເປັນແນວຍິງເຂົານີ້ ເປັນການສະແດງ ເປັນການສະແດງ ບໍ່ ຫົວ ໃຈເບິ່ງໄດ້ ເບິ່ງຊ້າຍ ຍິງຕ້ອງຖືກເບິ່ງຊ້າຍ ໃຫ້ມັນເຫັນ ຍິງເບິ່ງນີ້ແລ້ວມັນຊອດ ຍອດ ຍອຍ ຍິງໃສ່ຂ້າງນີ້ບໍ່ ນີ້ບໍ່ ອະຍອຍ ຄົນແບບນີ້ມັນ ຄົນແບບນີ້ ເອີ ມັນບໍ່ ຄົນແບບນີ້ມັນໜ້າຈະຖືກຍິງຫຼາຍນັດນະ. ເອີ ຄື ຈັບຄືກັນນັ່ງ ນີ້ ແຕ່ວ່າຍ້ອຍຫຼາຍເດ້ເລືອດ. ແມ່ນ ບໍ່ແມ່ນຍ້ອຍ ລາວກໍຄິດວ່າອາບເລີຍອັນນັ້ນ. ອະຍອຍ ເສື້ອຕ້ອງປຽກອີກໃດ໋ ເລືອດມັນຊຶມອອກນະ. ແມ່ນແຫຼະ ແທ້ ຄວາມຈິງຕ້ອງເສື້ອຂາວ ມັນຈຶ່ງເຫັນດີນະ. ບໍ່ ອັນນີ້ກໍໄດ້ຄືກັນ. ສຽວເວີຍ. ເອີ ຍັງບໍ່ໝົດນະ. ເຈາະເລີຍ. ເຮົາຕ້ອງເອົາເລືອດມາທາຊະນີ້. ແມ່ນແຫຼະ. ຂ້າຕົວເອງຕາຍຫວາ? ເອົ້າ ບີ ແມ່ນຂ້າ ບີຖືກເຂົາຍິງຫວາ? ຖືກຍິງໃນຕໍ່ສູ້. ອ່ະ ເຕີມເຂົ້າໄປ ເລືອດ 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 ເລືອດ. ຊີນນີ້ໄດ້ໃຈ ໄດ້ໃຈ ທຸ່ມເທ ທຸ່ມເທ. ເຮີ້ຍ ກັບສະດຸ້ງກັນເລີຍທີດຽວ. ມັນ ໄອ້ໄວ ບໍ່ ໄອ້ໄວ ຜິດໃສ່ກໍໄດ້ ຜິດໃສ່ກໍໄດ້. ລອງຖອກລົງດູ ລອງຖອກລົງ ລອງຖອກ ຖອກມັນຊຶມໆລົງດູ ຖອກລົງ. ຫຼາຍກວ່າຕິ ບໍ່ລະ ຍັງບໍ່ຮອດເທື່ອ. ຊີ້ແຫຼະ ເວລາມັນຖືກຍິງ ມັນຕ້ອງສາດກະຈາຍ ເລືອດມັນຕ້ອງຟົ້ງ. ນີ້ແຫຼະ ນີ້ແຫຼະ ນີ້ແຫຼະ. ດຽວຕີມຶງ. ນີ້ຜູ້ອຳນວຍການມາກຳກັບເອງນັ້ນ ເອົາດີໆໄດ້ ໄອ້ຍ້ອຍ. ທີ່ຈິງເລືອດມັນຕ້ອງອອກປາກພ້ອມບໍ? ໄປໄໝ? ເລືອດມັນຕ້ອງອອກປາກພ້ອມບໍ? ໄດ້ລະ ໄອ້ຍ້ອຍ ມັນບໍ່ລົງອັນນັ້ນເນາະ ມັນບໍ່ລົງອັນນັ້ນ ມັນບໍ່ລົງນີ້ ໄອ້ຍ້ອຍ. ອັນຜູ້ຕໍ່ເຕີມ ມັນບໍ່ລົງເທື່ອ. ຕ້ອງເອົາມັນລົງຮອດພື້ນ. ຄືວ່າບໍ່ໃຊ່ແມ່ນປີໃໝ່ລາວ ຫົວລິນຊີແລ້ວ. ໄອ້ຍ້ອຍ ແຖວນີ້ເດ້ບໍ? ນັ້ນ. ໂອເຄ ໄດ້ແລ້ວ ໄດ້ແລ້ວ. ເທົ່ານີ້ມັນ ໄອ້ຍ້ອຍ ເທົ່ານີ້ມັນພື້ນ ໄອ້ຍ້ອຍຫົດລົງໃຫ້ມັນຮອດພື້ນເລີຍ. ເປັນເທບທີ່ແບບຄຸ້ມຄ່າໃນການລໍຄອຍຊີນນີ້ມາດົນນານ. ລໍຄອຍ ລໍຄອຍ ລໍຄອຍ. ລໍຄອຍ. ຢ່າເດັ່ງໄດ້ລະ. ບໍ່ ໄອ້ຍ້ອຍ ນ້ອຍໂພດເລືອດນະ. ແທ້ ເອົາຕື່ມນິດໜຶ່ງແມ່ ໃຫ້ມັນແບບສີໜ້າມາ ສີໜ້າ. ເອົາເຕັມທີ່. ໂອ້ຍ ສຸດຍອດ. ນັ້ນແຫຼະ. ໄອ້ຍ້ອຍ ຊີ້ແຫຼະ. ລໍຖ້າຊີນນີ້ມາດົນ. ເຮີ້ຍ ບໍ່ຕ້ອງໜຶ້ງ ຢູ່ດີ ໆ ຕ້ອງດີໃຈບໍ່ນີ້. ແມ່ ເປັນຊີນທີ່ຄົນຕາຍມີຄວາມສຸກທີ່ສຸດ. ໂອ້ ບີ ພໍແລ້ວ ພໍແລ້ວ. ຍັງ ເປັນຈັ່ງໃດ ຄວາມຮູ້ສຶກເຢັນດີບໍ່? ແລ້ວກໍໜຽວ. ມີດບໍ່ເອົາເລືອດໃສ່ຫວາ? ໃສ່ ເລືອດບໍ່ໃສ່ກໍໄດ້ ບໍ່ທັນ. ແບບບໍ່ທັນແທງເຂົາ ລາວຕາຍກ່ອນ ເຂົາຍິງກ່ອນ. ໃສ່ ໃສ່ໃຫ້ປັກ ປັກໜ້ອຍໜຶ່ງ. ໂອເຄ ຢ່າໄປຖ່າຍເລີຍ. ຂຶ້ນມາກ່ອນກໍໄດ້ ຂຶ້ນມາກ່ອນກໍໄດ້. ກະແຈ ກະແຈຢູ່ຖົງ ຖົງໄດ້ ແລ້ວເຮົາຄ່ອຍເອົາກໍໄດ້. ສຳລັບຕອນນີ້ກໍຍັງຢູ່ໃນຊີນສືບສວນສອບສວນຄະດີຢູ່ເນາະ ເພາະວ່າບີຫັ້ນຖືກຍິງຕາຍຂໍ້ຫາເຊື້ອເງິນເມຍ. ຍັງບໍ່ແລ້ວ ຍັງບໍ່ແລ້ວ. ເມື່ອກີ້ກໍເຫັນຂຶ້ນມາແມ່ນບໍ່? ເຫັນແອມຂຶ້ນມາເມື່ອກີ້ເນາະ. ບໍ່ແມ່ນໃດ ທີ່ຈິງຂຶ້ນມາຄົ້ນເອົາເງິນຊື່ໆ ເພາະວ່າ ວ່າເຊື່ອງບໍ່. ເຊື່ອງບໍ່ຫັ້ນນະ. ມັນສ່ວນຫຼາຍຈະ ເຮົາຖ່າຍສ່ວນຫຼາຍກໍມັນມີມູນຄວາມຈິງຫັ້ນແຫຼະມານຳ ມັນຈຶ່ງເຂົ້າກັບບົດຫັ້ນນະ. ບາງອັນຄັນບໍ່ມີມູນຄວາມຈິງ ເຮົາກໍຈະບໍ່ສາມາດຖ່າຍທອດອອກມາດີແບບນີ້ ຊີ້ຊະເນາະ. ແມ່ນ ຈັບໆເລີຍ. ໃກ້ອີກແລ້ວເນາະ ຕອນນີ້ກໍໝໍ້ອີກເຂົ້າຮ້ອນຊີນສຸດທ້າຍ ໃກ້ຊິແລ້ວແລ້ວ ແລ້ວ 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 ນັ້ນກໍບໍ່ເຫຼືອແລ້ວ. ເອົາພາດເພິ່ງຈິງ ມຶງນີ້ຫ້າມເດັ່ງ ຜູ້ກຳກັບເອົາມຶງນີ້ຫ້າມເດັ່ງ ເດັ່ງໄດ້ເບິ່ງນີ້ ເບິ່ງນີ້. ທີ່ຈິງຕ້ອງໄດ້ເອົາສະເປມາສີດເດ້. ເມື່ອກີ້ກໍຜ່ານໄປກໍເປັນອັນຊາກອັນນ່າ ຊອກຫາຫຼັກຖານເນາະ ເພາະວ່າຜູ້ນີ້ແບບວ່າມັກມີຫຼັກຖານ ມັກເກັບໄວ້ດີນະ. ເບິ່ງກ່ອນ ເບິ່ງກ່ອນ ໄປໃສ່ເຍືອງໃສ່. ຮຽບຮ້ອຍ ເອີ. ເສື້ອແກຊາກໄປມັນ ຈົກເອົາໄວ້ ຈົກເອົາໄວ້ຖ່າຍໄວ້. ເອົາເສື້ອແກໄວ້ ອາຍຸໄອ້ວັດ ບໍ່ໄດ້ເປັນຫ່ວງໂຕໃດ ແຕ່ວ່າຫ່ວງແຕ່ເສື້ອ ເອົາໄວ້. ຫ່ວງເສື້ອຂາດ. ຮຽບຮ້ອຍໄປ ໂປຣເຈັກມື້ນີ້ຜ່ານໄປ. ເປັນໃດລະ ໂອເຄຢູ່ບໍ່ມື້ນີ້? ເນາະ ພວກເຮົາໃຊ້ ໂດຍລວມກໍໂອເຄ. ພວກເຮົາໃຊ້ເວລາຖ່າຍທຳກໍປະມານ 2 ຊົ່ວໂມງ 3 ຊົ່ວ 2 ຊົ່ວໂມງ ແຕ່ກຽມການມາ 2 ມື້. ກຽມການຄາດຕະກຳມາ 2 ມື້. ວ້າວ ໂຈກເກີ. ອັນນີ້ກໍຖືວ່າເປັນເລືອດ ເລືອດນີ້ພວກເຮົາລົງທຶນໂດຍການປາດຄໍແຂນເນາະ ໃສ່. ຮຽບຮ້ອຍ ຈົບງານມື້ນີ້. ຮຽບຮ້ອຍ ພາລະກິດມື້ນີ້ເນາະ ເປັນທີ່ຮຽບຮ້ອຍ. ໂອ້ຍ ດຽວປະມີດກ່ອນ. ຮຽບຮ້ອຍໄປ ສຳລັບຖ່າຍວິດີໂອມື້ນີ້ ຖ່າຍໄດ້ສອງຄອນເຊັບເນາະ ກະອີມີຄອນເຊັບໂຄໂຣນາ ແລ້ວກະອີມີຄອນເຊັບຄາດຕະກຳ ຜ່ານໄປເນາະ. ມື້ໜ້າຈະເປັນຄອນເຊັບຫຍັງ ກະຕິດຕາມເບິ່ງກັນແລ້ວກັນເນາະ. ສຳລັບມື້ນີ້ພວກເຮົາສາມຄົນລາໄປກ່ອນ ບາຍບາຍ ບາຍບາຍ ແລ້ວພົບກັນໃໝ່.